ສະບາຍດີ, ມື້ນີ້ມາພົບກັບພວກນ້ອງສາຂາບໍລິຫານການທ່ອງທ່ຽວປີ 1. ນ້ອງເອງມີຊື່ວ່ານາງນ້ອຍ ພົງສະຫວັນ ແລະ ໝູ່ອີກສອງຄົນຊື່ວ່ານາງລິນດາ ທຽນບົວທອງ ແລະ ນາງເພັດສະໝອນ ຄຳມະນີ. ມື້ນີ້ນ້ອງຈະມາແນະນຳໃຫ້ໝູ່ເພື່ອນຮູ້ກ່ຽວກັບປະຫວັດຄວາມເປັນມາຂອງວັດວິສຸນຫຼາຍຂຶ້ນ, ເຊິ່ງຈະເປັນແນວໃດນັ້ນ ເຮົາໄປຊົມ ແລະ ໄປເບິ່ງນຳກັນເລີຍ. ເຊິ່ງວັດວິສຸນນະລາດແຫ່ງນີ້ເປັນວັດໜຶ່ງທີ່ມີຄວາມເກົ່າແກ່ໃນຫຼວງພະບາງ, ສ້າງຂຶ້ນໃນປີ ຄ.ສ. 1512 ໃນສະຕະວັດຂອງພະເຈົ້າຊີວິດວິສຸນນະລາດ ຫຼື ທ້າວພູໄພ ຊົງສ້າງໃສ່ນາໄຮ່ດຽວ ຫຼື ນາເຂົ້າຈ້າວ ກໍຄືດິນແດນວັດວິສຸນໃນປັດຈຸບັນ, ໄດ້ຕັ້ງຊື່ຕາມພະນາມຂອງພະອົງ ໂດຍອີງຕາມຕຳນານວັດເມືອງຫຼວງພະບາງ ໄດ້ບັນທຶກໄວ້ວ່າ ເພິ່ນໄດ້ນຳໃຊ້ໄມ້ເຂົ້າໃນການປູກສ້າງວັດວິສຸນນະລາດຫຼາຍກວ່າ 4000 ຕົ້ນ. ໂຄງຫຼັງຄາມີສອງຊັ້ນ ເຊິ່ງເປັນຊົງສິລະປະແບບຊາວພວນ, ມີ 12 ເສົາ, ລວງສູງ 30 ແມັດ ແລະ ສິມຂອງວັດວິສຸນນະລາດກໍດ້ວຍດິນຈີ່ ມຸງດ້ວຍດິນຂໍ, ຝາດ້ານໃນລົງນ້ຳກ້ຽງເພາະຄຳປິວ, ເຊິ່ງມີສະຖາປັດຕະຍະກຳທີ່ລະອຽດອ່ອນ ແລະ ມີສຽນນາກປະດັບຄຸຍປ້ານລົມ. ດ້ານເທິງຫຼັງຄາຈະມີຍອດຊໍ່ຟ້າເສດຕະສັດ 17 ລູກ ຫຼື ສັດຕະບົວລະພາ. ເຊິ່ງດ້ານຫຼັງນີ້ກໍຈະເປັນດ້ານໃນຂອງວັດວິສຸນ, ເຮົາເຂົ້າໄປເບິ່ງນຳກັນເລີຍເນາະ. ຊິມາເລົ່າຢູ່ນອກ. ເຊິ່ງໃນແຕ່ລະມື້ກໍຈະມີນັກທ່ອງທ່ຽວຫຼັ່ງໄຫຼເຂົ້າມາເພື່ອສັກກາລະບູຊາ ຫຼື ຂໍພອນແດ່ພະປະທານອົງຫຼວງ. ດ້ານຫຼັງນີ້ກໍຈະມີພະປະທານປະດິດສະຖານຢູ່ ເຊິ່ງມີໜ້າຕັກກວ້າງ 5 ແມັດ 64 ຊັງຕີແມັດ, ເຊິ່ງເປັນພະພຸດທະຮູບອົງທີ່ໃຫຍ່ທີ່ສຸດໃນຫຼວງພະບາງກໍວ່າໄດ້. ສິມແຫ່ງນີ້ໃນເມື່ອກ່ອນເຄີຍເປັນພິພິທະພັນສາສະໜາສະຖານແຫ່ງຊາດ ເພາະມີບູຮານວັດຖຸ, ສິລະປະວັດຖຸບັນຈຸໄວ້ເປັນຈຳນວນຫຼວງຫຼາຍ ເຊັ່ນ ພະພຸດທະຮູບປອກດ້ວຍຄຳປິວ, ເຮັດດ້ວຍທອງສຳລິດ, ໄມ້ ແລະ ປະທາຍປູນທີ່ມີອາຍຸຫຼາຍກວ່າ 400 ປີ ແລະ ຫີນສິລາຈາລຶກທີ່ມີໃນສະຕະວັດທີ 15 ອີກດ້ວຍ. ເຊິ່ງດ້ານຂ້າງນີ້ກໍຈະເປັນພະພຸດທະຮູບທີ່ແກະສະຫຼັກດ້ວຍຫີນເນາະ ທີ່ມີອາຍຸຫຼາຍກວ່າ 400 ປີ. ພະພຸດທະຮູບປາງຂໍຝົນທີ່ມີສິລະປະສະກຸນຊ້າງ ສະໄໝລ້ານຊ້າງໃນສະຕະວັດທີ 14 ເຊິ່ງເຮັດດ້ວຍໄມ້ ແລະ ປອກຄຳປິວ, ເຊິ່ງມີພຽງສອງອົງນີ້ເທົ່ານັ້ນທີ່ເປັນສິລະປະຂອງຂະເໝນໃນຫຼວງພະບາງ. ເຊິ່ງເຊື່ອກັນວ່າພະພຸດທະຮູບປາງຂໍຝົນນີ້ໄດ້ຖືກປະດິດສ້າງຂຶ້ນໃນຊ່ວງໜຶ່ງທີ່ຝົນແລ້ງ ແລະ ປູກເຂົ້າບໍ່ໄດ້, ເຊິ່ງພະພຸດທະຮູບໄດ້ຊົງໃຊ້ພະລັງໄປຂໍຝົນນຳເທບພະເຈົ້າເພື່ອໃຫ້ປະຊາຊົນມີເຂົ້າກິນ. ເຊິ່ງພະພຸດທະຮູບດ້ານຂ້າງນີ້ກໍຈະເປັນພະເຈົ້າສິດທັດຖະ ທີ່ເຮັດດ້ວຍໄມ້ຕິດຂະມຸ ແລະ ຕິດແກ້ວສີ, ເຊິ່ງເປັນພະພຸດທະຮູບທີ່ສ້າງຂຶ້ນໃນສະຕະວັດທີ 14. ພະພຸດທະຮູບອົງນີ້ແມ່ນພະພຸດທະຮູບທີ່ບໍ່ແມ່ນສິລະປະຂອງຫຼວງພະບາງ ແລະ ເປັນພະພຸດທະຮູບອົງທີ່ບໍ່ຮູ້ທີ່ມາ. ເຊິ່ງນີ້ກໍແມ່ນສິລາຈາລຶກທີ່ສ້າງຂຶ້ນໃນສະຕະວັດທີ 15. ເຊິ່ງນີ້ກໍຈະແມ່ນຮາວທຽນຫະນຸມານ ທີ່ເຮັດດ້ວຍໄມ້ຕິດຂະໝຸກ ແລະ ພອກຄຳປິວ, ສ້າງຂຶ້ນໃນສະຕະວັດທີ 19. ຮາວທຽນຫະນຸມານນີ້ແມ່ນຮາວທຽນຫະນຸມານທີ່ແກະສະຫຼັກຮູບຫະນຸມານຝູງລິງມຸ່ງໜ້າໄປຍັງເມືອງລັງກາ ຕາມນິທານເລື່ອງພະລັກພະລາມ ທີ່ສ້າງຂຶ້ນໃນສະຕະວັດທີ 19. ແລະ ນີ້ກໍຈະແມ່ນຕົວຢ່າງພະທາດເກດແກ້ວຈຸນລະມະນີ ທີ່ເຮັດດ້ວຍໄມ້ແກ້ວພອກຄຳປິວ ຕິດດອກຂະໝຸກໃນສະຕະວັດທີ 19 ເຊັ່ນດຽວກັບຮາວທຽນຫະນຸມານ ແມ່ນສັນຍະລັກອັນສູງສົ່ງຂອງພະທາດ ຢູ່ໃນຊັ້ນດາວະດຶງ ມີພະພຸດທະຮູບອ້ອມຮອບຈຳນວນ 48 ອົງ, ປັດຈຸບັນຂາດໄປ 10 ອົງ. ເຊິ່ງໃນທຸກໆວັນສິນ ມື້ 15 ຄ່ຳ ຈະມີພໍ່ແມ່ປະຊາຊົນນຳດອກໄມ້ມາຖວາຍສັກກາລະບູຊາ. ເຊິ່ງດ້ານນອກນີ້ກໍຈະເປັນອ້ອມຮອບຂອງສິມ ປະຕູປ່ອງຢ້ຽມປະດັບດ້ວຍລູກປິງທີ່ເຮັດຕາມຊົງແນວຂອງພະລາຊະວັງ. ດ້ານຂ້າງນີ້ກໍຈະເປັນປະຕູໄມ້ແກະສະຫຼັກທີ່ພອກດ້ວຍຄຳປິວ ຕາມແນວສະບັບຂອງຫຼວງພະບາງ. ເຊິ່ງນີ້ກໍຈະແມ່ນກຸຕິຂອງສາມະເນນ ແລະ ເຈົ້າອາວາດວັດ. ເຊິ່ງວັດວິສຸນນະລາດແຫ່ງນີ້ກໍຈະມີເຈົ້າອາວາດວັດທີ່ຊື່ວ່າ ພະອາຈານບຸນຈີມ ອຳພອນດົງເດດ ແລະ ປະກອບດ້ວຍພະອີກຫົກອົງ, ສາມະເນນອີກ 13 ອົງ. ເຊິ່ງກໍຈະມີຕົ້ນໄມ້ຫຼາຍຊະນິດທີ່ອ້ອມຮອບສິມແຫ່ງນີ້ ເຊັ່ນວ່າ ຕົ້ນຕານ, ຕົ້ນໝາກພ້າວ, ຕົ້ນໝາກມ່ວງ. ແມ່ນແລ້ວເນາະ, ເຊິ່ງດ້ານໜ້າຂອງພວກເຮົານີ້ຈະແມ່ນພະທາດປະທຸມ ຫຼື ທາດໝາກໂມ, ຈະເປັນແນວໃດ ເຮົາໄປເບິ່ງນຳກັນເລີຍ. ຕາມຕຳນານໄດ້ບັນທຶກໄວ້ວ່າ ທາດປະທຸມ ຫຼື ທາດດອກບົວຫຼວງ ສ້າງຂຶ້ນໃນສະໄໝປີ ຄ.ສ. 1514 ໂດຍນາງພັນຕີ ສຽງ ອັກຄະລະມະເຫສີຂອງເຈົ້າວິສຸນນະລາດ ຊົງສ້າງກວມໜອງຊົວ ໜ້າວັດວິສຸນ. ທາດປະທຸມສ້າງຂຶ້ນໃນຮູບແບບຊາວລັງກາວີ ສູງ 35 ແມັດ ເຊິ່ງຮູບຊົງກົມຕັດຊື່ ມີລັກສະນະພິເສດແຫ່ງດຽວ ເພາະບໍ່ເຄີຍພົບເຫັນຢູ່ບ່ອນໃດເລີຍໃນປະເທດລາວ. ນອກນັ້ນ, ທາດປະທຸມຍັງມີອີກຊື່ໜຶ່ງວ່າທາດໝາກໂມ ເພາະສ່ວນເທິງເປັນຮູບຊົງກົມຕັດເຄິ່ງ ຄ້າຍຄືໜ່ວຍໝາກໂມ ເຊິ່ງຕັ້ງຢູ່ເບື້ອງໜ້າຂອງສິມວັດ ເປັນຮູບຈັດຕຸລັດ ແລະ ອ້ອມຮອບທັງສີ່ດ້ານຈອມທາດ ແມ່ນເປັນຮູບຊົງເກດດອກມາລາ ນັ້ນເອີ້ນວ່າ ຫຸ່ນເຍືອງແບບເປວໄຟ ຄືເກດພະພຸດທະຮູບລາວລ້ານຊ້າງຕອນຕົ້ນ. ເມື່ອທາດປະທຸມໄດ້ເກື່ອນເພພັງລົງໃນປີ ຄ.ສ. 1914 ເຈົ້າກົມຂຸນດວງຈັນ ແລະ ຊາວບ້ານກໍໄດ້ພົບເຫັນສິ່ງຂອງຮູບປະພັນທີ່ລ້ຳຄ່າຢ່າງຫຼວງຫຼາຍ ເປັນຕົ້ນແມ່ນພະພຸດທະຮູບທີ່ເຮັດດ້ວຍໄມ້, ທອງສຳລິດ, ເງິນ, ຄຳ ແລະ ແກ້ວແຫວນອັນປະເສີດແປກປະຫຼາດທີ່ຖືກຝັງໄວ້ຕັ້ງແຕ່ສະຕະວັດທີ 15 ຫາ 16 ປີ ຄ.ສ. 1932. ເຈົ້າຂຸນດວງຈັນ ພ້ອມດ້ວຍເຈົ້ານາຍຂ້າລາຊະການ ແລະ ປະຊາຊົນ ໄດ້ອອກເງິນບູລະນະປະຕິສັງຂອນທາດລູກນີ້ ພ້ອມນຳເອົາສິ່ງຂອງບາງຈຳນວນທີ່ຖືກຄົ້ນພົບນັ້ນ ເກັບຮັກສາໄວ້ໃນທາດ ແລະ ອີກຈຳນວນໜຶ່ງທີ່ຍັງເຫຼືອ ແມ່ນນຳໄປເກັບຮັກສາໄວ້ທີ່ຫໍພິພິທະພັນແຫ່ງຊາດແຂວງຫຼວງພະບາງຈົນເຖິງປັດຈຸບັນ.